ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ມື້ນີ້ກໍເດີນທາງອອກເມືອເຊໂນເດີພີ່ນ້ອງເດີ. ເດີນທາງອອກເມືອກໍອໍໂຕ້ ອໍໂຕ້ ເຈັບປາກນ້ຳລາຍເຫີພີ່ນ້ອງເອີຍ ທັງຂີ້ມູກແດ່ ຫວັດແດ່ ຊື້ຢາໃຫ້ກິນຢູ່. ເມືອຫາອ້າຍພີ່ນ້ອງເອີຍ ເມືອຫາຖາວອນ ຖາວອນກໍໄຄແດ່ແລ້ວ ໄຂ້ມີແຕ່ຂີ້ມູກຍ້ອຍ ຖາວອນກໍເດີນທາງ ບ່າວເຕ້ກໍອອກເມືອ ມື້ນີ້ຂາດວຽກພີ່ນ້ອງເອີຍ ບ່າວເຕ້ ເມຍມາຂາດວຽກ ຢູ່ນຳເມຍຢູ່ນຳລູກ ບໍ່ໄດ້ໄປຮອດວຽກ. ມັນຊິອອກເມືອເຊໂນນຳ ແລ້ວກໍມື້ອື່ນເຊົ້າຊິເຂົ້າມາແຕ່ເຊົ້າໃຫ້ມັນທັນວຽກເນາະ ທັນວຽກທັນການ. ທາງອອກເຊໂນ ເມືອເຮືອນເມືອຊານເຮົາແລ້ວບາດນີ້. ເອີຍ ໂອ້ຍ ໂອ້ຍ ໂອ້ຍ. ນ້ຳລາຍເຫີຍພີ່ນ້ອງ ເຈັບປາກ. ເມືອຮອດເຮືອນເອົາຢາໃຫ້ກິນອີກ. ມາຖາວອນພີ່ນ້ອງເດີ ບາດເດີ ທີແລກບ່າວເຕ້ເພິ່ນໃຫ້ຢູ່ສອງສາມມື້ ຈະອອກເມືອບໍ່ໄດ້ ມາຫາລູກ ຄິດຮອດລູກແດ່ ລູກບໍ່ສະບາຍ. ຕາລອຍຢູ່ເນາະ ອໍໂຕ້ເອີຍ. ໂລ ເຈົ້າບໍ່ໄດ້ນັ້ນ ເດີນທາງອອກມາແລ້ວ ຂອງເຈົ້າຊະບໍ່? ອັນນີ້ກໍສຸວັນນີ ຂອງຮ້ານເຈົ້າບໍ່? ພີ່ນ້ອງນີ້ນະ ຮະ? ບໍລິສັດສຸວັນນີນີ້ໃຫຍ່ເດ້ພີ່ນ້ອງເອີຍ. ຍັງວ່າອັນເມືອເຮືອນຈັ່ງນັ້ນ ຂ້ອຍຍັງຂັບລົດຢູ່. ຄົນຊື້ເຄື່ອງເຮືອນຂອງຊານ ຕອນເຮັດເຮືອນກໍຊື້ຢູ່ນີ້ລະ. ຮະ? ເອົາຢູ່ນີ້ລະເຄື່ອງ. ມັນເປັນລາຍ ອັນມັນບໍ່ແມ່ນອັນ ຊຸດປະມານອັນສີ່ ຮ້ານຂາຍປີ້ງໝູ ຫຼາຍ ຮ້ານແຊບ ແຊບເລີຍ ຮ້ານຂາຍຊຸດໜຶ່ງ 60 ພັນ. 4 ໂມງປາຍ ອອກຢູ່ພີ້ 4 ໂມງ ເກືອບ 6 ໂມງພຸ້ນລະ ຮອດຫັ້ນນະ. ໄດໂນເສົາ ເຫັນບໍ່ ໄດໂນເສົາ ເຫັນບໍ່ລູກ? ອຸ້ຍ ອຸ້ຍ ໄດໂນເສົາ ອຸ້ຍ ອຸ້ຍ. ອຸ້ຍ ເດີນທາງເມືອ ມາເຂດນີ້ລົດຢາກຫຼາຍແດ່ລະພີ່ນ້ອງ ມາເຂດ ຊື້ໝາກກ້ຽງ 2 ໂລ ອອກເມືອ. ຈັກຊິຊື້ຫຍັງນຳເພິ່ນເນາະ. ອໍໂຕ້ກໍມັກກິນ ກິນບໍ່ລູກ? ກິນກ້ຽງ. ແມ່ເອົາໃຫ້ມາລູກມາ. ເຈົ້າປີດຢາໝາກກ້ຽງໄຫຼນະ ມາປອກກ້ຽງໃຫ້ ຢາກພີ່ນ້ອງ ເຈັບປາກ ເຂົ້າກໍຢາກ ຢາກກິນແຕ່ເຂົ້າຕົ້ມ. ເຊົ້ານີ້ຊື້ເຂົ້າຕົ້ມໃຫ້ ຕົ້ນລູກ ມີແຕ່ຜູ້ເຈັບຜູ້ເປັນ ມີແຕ່ຜູ້ບໍ່ສະບາຍ. ຢູ່ບ້ານແຮງເຕັກ ທັງເຕົ້າໂຊກ ທັງໃບບຸນ ພີ່ນ້ອງເອີຍ ຜູ້ເຈັບຜູ້ເປັນ. ແມ່ຈີ້ກໍໄຂ້. ທາງນີ້ເນາະ ແມ່ລອກອອກກ່ອນ ແມ່ກໍບໍ່ມີເລັບ ຕັດເລັບ. ພີ່ນ້ອງເດີ. ໂອ້ ແຊບອີ່ຫຼີ ແຊບ. ໝົດບໍ່ລູກ? ໝົດ. ແມ່ປ້ອງໃຫ້ ແມ່ປ້ອງໃຫ້. ເພິ່ນມາຝາກເຄື່ອງຢູ່ບໍ່? ເອີ ໄປແລ້ວ ລົດອອກແລ້ວ ລົດອອກແລ້ວ. ມາຮອດແລ້ວ ມາຮອດພໍ່ແອ ພໍ່ແອ ພໍ່ແອກໍຕຽມຕົວຊິເຂົ້າສະຫວັນຢູ່. ມາຮອດເຊໂນແລ້ວເດີ ມາຮອດພູມລຳເນົາຂອງລາວແລ້ວ. ລົດ ບອນກໍນັ່ງຖ້າແມ່ຢູ່ພີ່ນ້ອງເອີຍ. ເຈັບປະ ເຫັນອ້າຍ ເຫັນອ້າຍເພິ່ນ. ແມ່ເຖົ້ານ້ອຍ ໄປໃສເດ້ ແມ່ເຖົ້ານ້ອຍເນາະ. ອັນນີ້ ອັນນີ້ ເອີ ມັນຈື່ໄດ້ ເອີ ນີ້ຈື່ບໍ່? ຄິດຮອດແມ່. ແລ້ວມັນສຸກອອກ ຄິດຮອດແມ່ ຄິດຮອດບໍ່? ເອົາ ລົງລູກ ລົງ. ໂອ້ຍ ຮອດລະ ກອດນ້ອງລະແມ່ລູກ ຄິດຮອດນ້ອງບໍ່? ເອີ ຊ່ອຍນ້ອງ ພີ່ນ້ອງ. ເອີ ຈື່ເຊີຍ ໝໍນີ້ກໍຈື່ອ້າຍ ປິວ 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 ເພິ່ນເຫັນອ້າຍ. ນ້ຳລາຍ ເຊົາແລ້ວບໍ່ໄຂ້ລູກ ຮະ? ໂອ້ ກິນຊົມກິນຢາ ມື້ແລງໃຫ້ກິນອີກໂລດ. ເອີ ສີ່ເມັດເລີຍ. ແນວລະເມັດລະເມັດ. ພໍ່ແອຊິເຂົ້າສະຫວັນເລີຍພີ່ນ້ອງເອີຍ. ເຂົ້າສະຫວັນເລີຍພີ່ນ້ອງ. ຊິເຂົ້າໄປນອນຢາມ ເຂົ້າໄປນອນເຮືອນລູກຊາຍເພິ່ນເນາະ. ດຽວເອົາເງິນໃຫ້ຄ່ານ້ຳມັນລົດກ່ອນ. ພໍ່ແອເພິ່ນຍັງຊິມາຢູ່ພີ່ນ້ອງ. ໄປລູກ ຖືເອົາໝາກກ້ຽງມາ ນ້ອງແມ່ຊິອຸ້ມເອົາ. ແລ້ວປະຕູບໍ່ໄດ້ອັດຊັດ. ເບິ່ງປາກ ປ້າໂທ້ ເຈັບຈັງນະບອນ ລຽນບໍ່ລູກ? ຮະ ເອົາຕົວລົງມາດິ ມັນຮ້ອນໃນບໍ່? ເອົາ ຢາກໄປນຳພໍ່ເຖົ້າເດີ ເອົາ ລູກຢາກໄປພໍ່ເຖົ້າເດີ ໄປ ໄປ ເຮົາເມືອພີ້ ເຮືອນເຮົາຢູ່ພີ້ລູກ ໄປ. ມາຮອດຫ້ອງຮອດເຮືອນແລ້ວພີ່ນ້ອງ ອອໂຕ້ກໍແບບ ຈັ່ງໃດວະ ເຂີນດີໃຈນະ ໄດ້ເຫັນກັບອ້າຍພີ່ນ້ອງ. ຮະ ຊ່ອຍ ຊ່ອຍນ້ອງຫຍອກກັນນະ. ກິນແລ້ວບໍ່ເຂົ້າລູກ? ຄິດຮອດແມ່ບໍ່? ຮະ ຄິດຮອດແມ່ຕິ? ເປັນຈັ່ງໃດຢູ່ນຳພໍ່ເຖົ້າ? ສະບາຍຢູ່. ພໍ່ເຖົ້າເວົ້າວ່າເມືອມະຫາໄຊບໍ່ຢາກມາແມ່ນບໍ່? ໂອ້ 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 ສຳເອົາຫົວສັກລົງອັນນີ້ ເອົາຫົວສັກລົງບັດນີ້ ອັນນີ້ກໍຍັງເຮັດ ໂອ້. ພໍ່ເຖົ້າກໍບໍ່ຢູ່ຊ້ຳ ໄປແລ້ວພີ່ນ້ອງ ໄປຫຼິ້ນ ໄປນອນຢາມລູກຊາຍເພິ່ນ ຈັກມື້ໃດເພິ່ນຊິອອກມາ ແຕ່ວ່າເຄື່ອງເພິ່ນບໍ່ໄດ້ເອົາໄປ ເຄື່ອງເພິ່ນນະຢູ່ໃນເຮືອນນີ້ແຫຼະ ເພິ່ນອອກມາພຸ້ນແຫຼະ ເພິ່ນຊິມາແບກເອົາເດີພີ່ນ້ອງເດີ. ອຸ່ນກໍຊິລົມກັບເພິ່ນເລີຍ ບາງທີລົດຈັກນະ ຄັນຊິ ຕົວເອງຊິເອົາໄວ້ ເພາະວ່າບ່າວເຕ້ຫະ ລາວໄດ້ເຮັດວຽກແລ້ວ ລາວຕ້ອງເອົາລົດຈັກຄັນນັ້ນນະເຂົ້າເມືອພີ່ນ້ອງເອີຍ ເຂົ້າເມືອອັນໃຊ້ໃນການທີ່ແບບວ່າ ໄປວຽກແຕ່ລະມື້ຂອງລາວຫັ້ນນາພີ່ນ້ອງ ເພາະວ່າລົດຈັກຄັນໜຶ່ງນ້ອງລາວກໍເອົາ ຕື່ນເຊົ້າມາເຂົາກໍເອົາໄປວຽກ ອີກຄັນໜຶ່ງເອົາໄວ້ໄປຮັບໄປສົ່ງຫຼານໄປໂຮງຮຽນ ບັດນີ້ຫັ້ນນາ ກໍເລີຍອີກຄັນໜຶ່ງນະ ລົດຕົວເອງນະ ບ່າວເຕ້ຊິໃຊ້ໃນການທີ່ແບບວ່າ ເດີນທາງເຮັດລາເຮັດງານລາວຫັ້ນແຫຼະພີ່ນ້ອງ ກໍເລີຍລົດຈັກທີ່ຂອງອັນອົນນຳພໍ່ແອນະ ຂອງແມ່ເມຫັ້ນແຫຼະຊື້ໃຫ້ ແຕ່ວ່າອົນໃຫ້ພໍ່ແມ່ໃຊ້ພີ່ນ້ອງ ແລ້ວອົນຊິເອົາມາໄວ້ນີ້ແຫຼະ ໄປຮັບໄປສົ່ງນ້ອງບອນໄປໂຮງຮຽນນີ້ເນາະພີ່ນ້ອງເນາະ ຊິເອົາໄວ້ ແຕ່ວ່າຍັງບໍ່ທັນໄດ້ລົມກັບລາວພີ່ນ້ອງ ພໍ່ແອລາວກໍຍັງບໍ່ທັນໄດ້ລົມ ຍັງບໍ່ທັນໄດ້ເວົ້າກັບລາວ ກໍມີແຕ່ວ່າລາວມາພຸ້ນແຫຼະ ຈັ່ງຊິເວົ້າກັບລາວ ລາວຊິວ່າແນວໃດເນາະພີ່ນ້ອງເນາະ ພໍ່ແອກໍໄດ້ອີ່ຕົນພີ່ນ້ອງເອີຍ. ເພາະວ່າພໍ່ແມ່ກໍບໍ່ມີລົດໃຊ້ວ່າຊີ້ນະ ຄັນເຮົາຊິເອົາມາ ພໍ່ແມ່ເດ້ຊິໃຊ້ຫຍັງ ຊິຂີ່ຫຍັງວ່າຊີ້ນະ ໄປຫັ້ນໄປນີ້ ເພາະວ່າຊາເລ້ງນະມັນບໍ່ໄດ້ດີພີ່ນ້ອງ ມັນບໍ່ໄດ້ດີແບບໃດ ມັນຮ້າງວ່າຊີ້ນະ ບາງທີຂີ່ໄປກາງທາງມັນກໍຕາຍວ່າຊີ້ນະ ມັນບໍ່ໄດ້ອັນ ມັນບໍ່ໄດ້ດີວ່າຊັ້ນຊະ ຄັນຊິເວົ້າກະ ເຂີນນຳອ້າຍເດ້ພີ່ນ້ອງເອີຍ. ຂຶ້ນອ້າຍບອນ ອ້າຍ ມາຮອດເຮືອນຮອດຊານແລ້ວເດີປ້າລຸງເອີຍ ເຮົາມາຮອດເຮືອນຮອດຊານແລ້ວເດີ ຊ່າງເດ້ ແພງມັນເດ້ນະ. ເອົ້າ ຈະຈື່ອ້າຍຊິໄດ້ ເພິ່ນເຫັນ ເພິ່ນເຫັນອ້າຍເພິ່ນ ພີ່ນ້ອງເອີຍ ຈື່ອ້າຍໄດ໋. ຄືວ່າລະ ໂອນເຂົ້າໄປຈັກມື້ໜຶ່ງ ພີ່ນ້ອງເອີຍ ຮອດບໍ່ ເດືອນບໍ່ຮອດເນາະ ພີ່ນ້ອງເນາະ. ເບິ່ງໃນພາສປອດ ໂອນຈັບພາສປອດຂ້າມ ພີ່ນ້ອງ. ບໍ່ເຕ້ມານຳຫຼັງເດີ ພີ່ນ້ອງເດີ ບໍ່ເຕ້ເດີ. ເຈັບເດີ ລະເຈັບເດີ ບໍ່ ຄັນນີ້ເຈັບນະ ພຽງ ພຽງ ເອົ້າ ຈົ່ງກາດ ໂອ້ຍ ມັນນຸ່ງຈົ່ງກາດເລີຍນີ້ໄດ໋ເອີຍ ນຸ່ງຈົ່ງກາດບໍ່ນີ້ ແກະອອກຊະລູກ ຈົ່ງ ຖ້າມັນ ຖ້ານ້ອງນຸ່ງຊະ ມັນກະເທີນ ນຸ່ງໄດ້ຢູ່ດອກ ຂາດກະໄດ້. ສອງອ້າຍນ້ອງດີໃຈເຫັນກັນ ພີ່ນ້ອງ ດີໃຈບໍ່ລູກ? ເຫັນນ້ອງກັບແມ່ມາດີໃຈບໍ່? ດີໃຈບໍ່? ມີແຕ່ເອົາແບບຊີ້ບອນເລີຍ. ມື້ອື່ນລະໄປໂຮງຮຽນນະ ກິນຢາລະຄືຊິເຊົາ ລະກະໄປໂຮງຮຽນ. ມື້ອື່ນແມ່ໄປສົ່ງ ລະກະຕອນແລງວັນສຸກ ພີ່ນ້ອງ ໂອນຊິບໍ່ໃຫ້ບໍ່ເຕ້ອອກມາ. ມີແຕ່ວ່າຕອນແລງວັນສຸກລະໂອນຊິພາລູກເຂົ້າໄປຫາເພິ່ນ ເພາະວ່ານ້ອງບອນບໍ່ໄດ້ເຂົ້າໂຮງຮຽນເດ້. ຕອນແລງວັນສຸກ ລະກະຕອນແລງວັນອາທິດ ຊຸມເຮົາອອກມາ ພີ່ນ້ອງເອີຍ. ທຸກໆອາທິດເນາະ ພີ່ນ້ອງເນາະ ເອົາແບບນີ້ເອົາ ພີ່ນ້ອງເອີຍ. ເພາະວ່າໂອນກະຊິບໍ່ໄດ້ໃຫ້ບໍ່ເຕ້ທ່ຽວໄປທ່ຽວມາ ມີແຕ່ຊິຄຸຍກັບລາວວ່າ ເຈົ້າບໍ່ຕ້ອງອອກທ່ຽວອອກທ່ຽວເຂົ້າ ເພາະວ່າລົດມັນຫຼາຍ ພີ່ນ້ອງ ລົດມັນຫຼາຍ. ມີແຕ່ສາມແມ່ລູກເຮົານີ້ຊິເຂົ້າໄປຫາເອງ ເຮົາຊິນັ່ງລົດໂດຍສານໄປຫາທຸກໆຕອນແລງວັນສຸກ ພີ່ນ້ອງ. ມາຫາພຸ້ນແຫຼະ ນ້ອງບອນລາວກະເມືອຢູ່ນຳຍ່າລາວ ຊິຢູ່ນຳແມ່ຢູ່ຫັ້ນກະຢູ່ ແລ້ວແຕ່ ຫາກແຕ່ສ່ວນມາກເມືອແລ້ວນອນນຳແມ່ກະຍັງບໍ່ຢາກນອນ ພີ່ນ້ອງເອີຍ. ມີແຕ່ເມືອຫາຍ່າຢ່າງດຽວນະ ຄັນໄດ້ເຂົ້າເມືອສະຫວັນນະ. ເອົາໄວ້ ເອົາໄວ້ ເອົາໄວ້. ໂອ້ຍ ຄລິບທີ່ໂອນເວົ້າໄປເນາະ ພີ່ນ້ອງ ຄລິບທີ່ອະໄລ ຄລິບທີ່ວ່າເຖົ້າແກ່ລຽກໃຫ້ໂອນກັບໄປເຮັດງານຄືນນະເນາະ ພີ່ນ້ອງເນາະ. ໂອນເຂົ້າໄປຟັງແລ້ວ ພີ່ນ້ອງເອີຍ ມີ FC ວ່າ ນ້ອງໂອນ ພີ່ຟັງໄມ່ຮູ້ເລື່ອງ ນ້ອງໂອນ ພີ່ຟັງໄມ່ຈົບຄລິບເລີຍ ນ້ອງໂອນ ສຽງລົມມັນດັງມາກເລີຍ ໄມ່ຮູ້ພູດອະໄລ. ເອົາ ພີ່ນ້ອງ ດຽວມາຟັງຄລິບໜ້າ ດຽວໂອນຊິມາເວົ້າອີກຄລິບໜ້າເດີ ພີ່ນ້ອງເດີ. ເວົ້າແບບມັນບໍ່ມີລົມ ອັນນີ້ໂອນກໍຂໍໂທດຂໍອະໄພນຳ FC ໝົດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ດຽວຄລິບໜ້າ ພີ່ນ້ອງ ໂອນຊິມາເວົ້າແບບຈະແຈ້ງ ແບບບໍ່ມີລົມມີຫຍັງເລີຍ ແລ້ວກໍຊິມາບອກວ່າໂອນຕັດສິນໃຈໄປຢູ່ຄືນໄໝ ຫຼືວ່າໄມ່ໄປເນາະ ພີ່ນ້ອງເນາະ. ເພາະໂອນໄດ້ຄຸຍກັບບ່າວເຕ້ແລ້ວເນາະ ພີ່ນ້ອງເນາະ ປຶກສາກັນເລື່ອງນີ້ແລ້ວເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າເດີຈ້າ ພີ່ນ້ອງ ບາຍ. ເບິ່ງອ້າຍກິນ ພີ່ນ້ອງ ໂຕະ ບາຍ. ເອົາໄປເບິ່ງອ້າຍເພິ່ນ ພີ່ນ້ອງ.